ອັນນີ້ແມ່ນນາເດ້ພີ່ນ້ອງ ອັນນີ້ແມ່ນນາເກົາຫຼີໃຕ້ເນາະ. ແລ້ວເສັ້ນທາງນະພີ່ນ້ອງ ໂອ້ ໂຄດຄັກເວີຍ. ທາງນັ້ນກໍກຳແພງພີ່ນ້ອງ ເຫັນບໍ່? ເຮືອນ ປ້າ ຫຼັງບັກງາມໆ ພີ່ນ້ອງ. ເບິ່ງນາໜ້ອຍດຽວໜຶ່ງ. ມື້ນີ້ກໍຖືວ່າມາຢາມເຮືອນຫົວໜ້າເນາະ. ລົດໄຖພີ່ນ້ອງ ລົດໄຖລຸ້ນນີ້ມັນລຸ້ນສະຕາດເດ້ນີ້ເດີ. ຄັກເດ້ເນາະ ເຈົ້າລອງຂຶ້ນໄໝ? ອັນນີ້ມັນລຸ້ນສະຕາດນີ້ ເຂົາເຈົ້າໃຊ້ໄດ້ນີ້ ສະຕາດນີ້ ຕົວນີ້ຕົວສະຕາດມັນນີ້. ແຕ່ວ່າເຂົາບໍ່ໃຊ້ແລ້ວ ລົດໄຖນີ້ ໄຖນາ ເຂົາເຈົ້າ ສ່ວນຫຼາຍເຂົາເຈົ້າໃຊ້ລົດຟອດໄຖ. ຕົວນີ້ເຂົາເຈົ້າບໍ່ໃຊ້ແລ້ວ ເຂົາເຈົ້າຖິ້ມປະຢູ່ນີ້ບັກດົນໆນີ້. ແຕ່ວ່າເຂົາກໍໄປເກັບເຫັນເສດ ເຂົາເຈົ້າຖິ້ມ ເຂົາບໍ່ໃຊ້ແລ້ວນີ້ນະ. ແຕ່ວ່າກໍປັ່ນຣີວິວໃຫ້ທຸກຄົນເບິ່ງເນາະ. ນີ້ເຫັນບໍ່? ໂອ້ ນີ້ມັນມີເຟືອງອີກນີ້ ເຟືອງຕົວນີ້ນະນີ້. ໂອ້ ມີຫຼາກຫຼາຍວ່າລົດໄຖຕົວນີ້ເນາະ. ນ້ອຍພີ່ນ້ອງ ແຕ່ວ່າໜ້າຮັກ. ເອົາ 4x4 ອະ ໄດ້ຈັກລົງເດີ ມັນມີພູວິນອີກນະ ລົດໄຖອັນນີ້ນະ. ແທ້ກໍເນາະ ມີພູວິນເດ້. ເອົາກໍໂຟນ ຫຼັງສອງ ໜ້າສອງ ທາງຫຼັງກໍມີເດ້ ທາງຫຼັງນີ້ເຫັນບໍ່? ມີພູວິນອີກ. ໂອ້ ຫາກໍເຫັນລົດໄຖນີ້ ຕົວໃສ່ພູວິນນີ້ ນີ້ ອັນນີ້ແຫຼະ ນີ້ເຫັນບໍ່? ໃສ່ພູວິນ. ໂອ້ ສຸດຍອດເລີຍລົດໄຖນະ ລົດໄຖເກົາຫຼີໃຕ້ນີ້ໃສ່ພູວິນພີ່ນ້ອງ. ບໍ່ມີເລີຍອັນຈະຄານະ ໂຄດໜັກເລີຍນີ້. ໂອ້ ລຸ້ນຍີ່ຫໍ້ນີ້ຄັກເດ້ ຍີ່ຫໍ້ອັນນີ້ ນີ້ ໂຕສະຕາດພ້ອມ ຄັກເວີຍ. ເປັນຕາຊື້ມາໃສ່ພີ່ນ້ອງ ບ້ານເຮົານີ້ ມີພູວິນພີ່ນ້ອງ ລົດໄຖນະ ລົດໄຖເກົາຫຼີນີ້. ໂອ້ ເສັ້ນທາງສະອາດຫຼາຍພີ່ນ້ອງ ເສັ້ນທາງງາມພີ່ນ້ອງ ເຫັນບໍ່? ນີ້ທົ່ງນາພີ່ນ້ອງ. ໂອ້ ສຸດຍອດ ສຸດຍອດ ສຸດຍອດພີ່ນ້ອງ ໂຄດງຽບແລ້ວກໍສະຫງົບດີຂະໜາດເວີຍ. ນີ້ ຕົ້ນໄມ້ໃບຫຍ້າກໍເລີ່ມຟື້ນຂຶ້ນມາພີ່ນ້ອງ. ເອົາ ດຳນາເຮັດນາກໍສອງຄົນເຮັດພີ່ນ້ອງ. ໄຖກໍເອົາລົດໄຖໃຫຍ່ໄຖ ແລ້ວກໍດຳກໍເອົາລົດດຳດຳພີ່ນ້ອງ. ໂອ້ ບໍ່ໄດ້ເປືອງງົບ ສະບາຍອີກ. ນີ້ ໂຄດສະອາດເລີຍພີ່ນ້ອງ ທາງຫຼັງເຫັນບໍ່? ໂອ້ຍ ເນາະ ເນາະ ເນາະ. ເອົາ ຝາກຕິດຕາມເດີ.